ອພີ່ນ້ອງປ້ອງປາຍ ພີ້ມາ ນ້ອງເສືອ ໂອ້ຍ ນ້ອງເກົ້າພີ້ ນ້ອງເກົ້າພີ້. ຮັລໂຫຼ ສະບາຍດີຈ້າ ພີ່ນ້ອງປ້ອງປາຍ ສະບາຍດີເດີ ພີ່ນ້ອງປ້ອງປາຍ. ມື້ນີ້ ສົ້ມປາແຕ່ເຊົ້າ ມື້ນີ້ນ້ອງຮັກເສືອມາກິນສົ້ມນຳ ນ້ອງເກົ້າແມ່ນບໍ່? ພາສາລາວສູງ. ສະບາຍດີກ້ອງເດີ ສະບາຍດີ. ມາກິນສົ້ມນຳ ມາເດີພີ່ນ້ອງປ້ອງປາຍ ສົ້ມນຳກັນ. ມີສອງແຈ່ວ ນ້ອງເຮົາເຮັດມື້ນີ້ ມີແຈ່ວປາແດກ ປາແດກຕອນ ແຈ່ວປາແດກຕອນ ແລ້ວກະແຈ່ວເກືອ. ມາເດີ ມາ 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 ຢ່າຫ້າມ ແຈ່ວປາແດກ ຊີມເບິ່ງ ແຊບບໍ່? ແຊບບໍ່? ແຊບ. ນ້ຳກໍມາບໍ່ ແຊບ. ແຈ່ວເກືອ ມາເດີ ກິນຜູ້ດຽວບໍ່ແຊບ. ເອີ້ນນ້ອງສາວມາກິນນຳ ເອີ້ນນ້ອງສາວຂ້າງຫ້ອງມາກິນນຳ. ແຈ່ວປາແດກ ແຈ່ວເກືອ ຊື້ກໍໄດ້ໜ້ອຍເນາະ ໄປກິນເອງໄດ້ຫຼາຍ. ຕົ້ມມັນກິນຫຼາຍຄົນເນາະ. ມາ ມາ ເຂົ້າມາ ເຂົ້າມາ ເລືອດແມ່. ເອົາອີກ ບໍ່ໄດ້ກິນເຂົ້າແລ້ວ ກິນເຂົ້າແລ້ວ. ເລືອກເອົາກ່ອນ ນະ ເອົາມາແມ່ເຈ້ ອັນນີ້ ນະ ນັ່ງລົງກໍໄດ້. ນັ່ງລົງກໍໄດ້. ແຈ່ວ ແຊບບໍ່ແຊບ? ນັ່ງລົງກໍໄດ້ເດີ. ອັນນີ້ບໍ່ໄດ້ລະ ໄດ້ຫວາ. ໄດ້ແບບນີ້ ເອີ ນັ່ງເດີ ເອົາທີ່ເດີ ສະບາຍໃຈ. ໝວຍເຫຼືອຢ່າງເສຍເນາະ ຈະບໍ່ທັນ. ດຽວໄປແດກກັບບ້ານເດີ. ຕອນນີ້ແມ່ມັນເຫັນຄືວ່ານ້ຳລາຍເດ້ ມາຫາບາເດ້ ບໍ່ຢາກນຳເດ້ວ່າເນາະ. ບໍ່ ເອີ ຕູ້ຈັບໃຫ້ເຮົາ ຍູ້ໄປໃຫ້ເຕັມ ຍູ້ປະຕູ. ເອົາເຫາະ ນັ່ງລົດ ເໝືອນແຄມທາງນັ່ງລົດ. ຂໍໂທດຂໍອະໄພເດີ ພີ່ນ້ອງປ້ອງປາຍ. ນີ້ ເລືອດ ແຈ່ວ ແຈ່ວເກືອ. ແຕ່ໂລກກໍຈະມາຕາມ ອັນນີ້ ໝາກກະທັນ ນ້ອງສາວເອົາມາໃຫ້ ເອົາໄວ້ນອກແລ້ວແມງມີຕອມ. ເອີ ໝາກຂາມນີ້ເນາະ ຂາມບັກຟັກນີ້ເນາະ ຈຸກັບແຈ່ວເກືອກັບປາແດກ ຄັກນັ້ນ. ໂອ້ໂຫ ໄດ້ໃຈຊົ່ວເລີຍເນາະນີ້ເນາະ. ແລ້ວ ໝາກຂາມ ໝາກຂາມ ເຢັນຍົງໂລ ວ່າແນວໃດ ແຈ່ວປາແດກ ແຊບເດ້. ມັນຄົນດຽວກໍແຊບ ຂ້ອຍຈຶ່ງເອີ້ນເຈົ້າມາກິນ. ປະເພດທີ່ວ່າເກືອແທ້ໆເລີຍ ກິນເກືອລະລ້າ ບໍ່ແມ່ນກິນໝາກຂາມ. ເປັນໝາກເຕົາແລ້ວນະ. ແຊບເລີຍ ໜ້າຈະກັດເຫາະ. ໂອ້ຍ ໂອ້ ອັນໜຶ່ງແລ້ວ ແມ່ກິນໄດ້ກໍແຊບເນາະ. ແຊບ ເອົາເຜັດເຂົ້າຄໍ ມື້ເຊົ້າໄປຂົ້ວເຜັດເຈົ້າ. ອ່ອນກວ່ານີ້ແຊບເນາະ. ກີ້ຢາກນອນ ກິນສົ້ມໃສ່ຊ່ວງ. ກິນເຂົ້າກິນຫຼາຍໆ ຄົນເຈັບທ້ອງ ກິນເຂົ້າເຍອະ ເຈັບທ້ອງ. ໝາກກະທັດໃນບ້ານເນາະ ໃນບ້ານເຢັນໆເນາະ ໄປໃສ່ຕູ້ເຢັນ. ລົມຢູ່ເນາະ. ປາກອັນນີ້ໝົດ ນີ້ປາກເລີຍ. ແຊບ ປານຄົນມີລູກ ກິນສົ້ມ. ແຊບ. ຂ້າມ ໝູເອົາມາຕອນ ໂອ້ຍ ໝູໃຈໝູເສີຍ ມັນບໍ່ມັກສົ້ມ ເອົາຜັກອ່ອນໆນີ້ກ່ອນນະ ຄຸຍແຈ່ວ. ຄັກ. ກັບແຈ່ວປາແດກກັບບ້ານດູ. ຊບ. ເບິ່ງຕອນປາແດກ ເບິ່ງຕອນປາແດກ. ສົ້ມໄດ້ໃຈ. ມາເດີພີ່ນ້ອງປ້ອງປາຍ ຍັງເຫຼືອບັກຫຼາຍ ກິນບໍ່ໝົດດອກນີ້ນະ ຜູ້ໃດກໍພາກັນໜີປາກໝົດ. ນີ້ແຫຼະ ຊິໄປແລ້ວ ສົ້ມຄົນດຽວບໍ່ແຊບ. ວາສະໜາອີ່ລຳຍອງ. ແບບ ໂອເຄ ເທົ່ານີ້ແຫຼະ ພີ່ນ້ອງປ້ອງປາຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລກົດແຊເດີຈ້າ. ມື້ນີ້ຂໍລາໄປກ່ອນ ມື້ໜ້າພົບກັນໃໝ່. ບາຍ ໂອລິເວີ ບາຍ.